ສະບາຍດີ FC ທີ່ໜ້າຮັກ ເຫັດລອຍເຂົ້າໃໝ່ເດີ້ ສວຍໆງາມໆ. ໄປ ລຸຍກັນ ໄປເບິ່ງຕົວຈິງທາງຫຼັງ ແຫຼ້ມສ່ຳໃດ ສວຍສ່ຳໃດ ເບິ່ງນຳກັນເລີຍ. ວ່າປີກອອກງາມໆໂລດ ປີ 2018-19 ເດີລູກຄ້າເດີ ເຫັດລອຍຄັນນີ້ ສວຍໆງາມໆ ແຫຼ້ມໆ. ມາເບິ່ງນຳກັນເລີຍ ອ້ອມຄັນໄປເທື່ອລະຂັ້ນຕອນ ສີສວຍ ຈັກງາມ. ຖ່າຍຄລິບກາງແດດມື້ນີ້ ສະພາບນາງຟ້າເລີຍເນາະລູກຄ້າເນາະ. ໃຜກຳລັງຊອກ ມາຫາເຮົາ ຈະໃຫ້ເບິ່ງເທື່ອລະຂັ້ນຕອນ. ດ້ານໃນສະອາດງາມຕາ ຊ່ວງລ່າງ ຊ່ວງລ່າງໜາແໜ້ນເນາະ ບໍ່ຮົ່ວບໍ່ຊຶມລູກຄ້າ. ນີ້ ແຜ່ນຈັກແຜ່ນໂຕນ ໄດ້ເລື່ອງເລີຍແຕ່ລະຈຸດ. ເອົາເບິ່ງໄປ ເອົາເບິ່ງມາ ແຕ່ລະຈຸດສວຍສົດງົດງາມເດີ. ພື້ນທ້ອງ ພື້ນຊ່ວງລ່າງ ເດີມໆຈາກເກົາຫຼີ ເດີມໆຈາກໂຮງງານເນາະ ບໍ່ມີຕໍ່ບໍ່ມີເຕີມໂຕນີ້. ນີ້ ມາເບິ່ງກັນ ຊ່ວງລ່າງແໜ້ນຕຶກໆ ເຫຼັກກັນຊອກເຫຼັກກັນຊີຍັງເຫຼືອຄົບ. ພື້ນທ້ອງພື້ນຊ່ວງລ່າງ ສວຍໆ ໂຕໃດບໍ່ຄັກບໍ່ແນ່ເຮົາອອກໃຫ້ຮຽບຮ້ອຍ ເຊັກສະພາບງາມໆແລ້ວເນາະລູກຄ້າ ລົດຄັນນີ້. ລະບົບຟືນໄຟຕາຄົບເນາະ ໂຕນີ້ ລະບົບຈັກໜາແໜ້ນແຫ້ງ ບໍ່ຮົ່ວບໍ່ຊຶມ. ສະພາບເກົ່າແກ່ຕາມການໃຊ້ງານເນາະ ຂີ້ໝ້ຽງແທ້ນີ້ ປົກກະຕິທຳມະດາ. ມາ ດຽວເຮົາຈະຕິດໃຫ້ເບິ່ງ ຕິດຟັງສຽງໃຫ້ເບິ່ງເນາະ. ໂຕນີ້ ຕິດບາດດຽວ ບາດດຽວງ່າຍໆເດີ ຕິດນີ້ເດີ. ສະພາບການຕິດຈັກ ແອໜາວ ແອເຢັນເນາະ ແອຈະເປັນແອຄອມພິວເຕີເດີລູກຄ້າເດີ ເປັນແອເນາະ ແອຄອມນຳ ສຽງແອເຢັນຈ່ອຍໆເນາະ ມີຈໍບລູທູດຄົບ. ເຮົາເບິ່ງຈັກກັນ ຈັກຜ່ານເນາະ ຈັກຜ່ານ ຈັກ ຫາຍຫ່ວງເນາະ ລະບົບຈັກ ຮັບປະກັນ 100 ເຄື່ອງຈັກນິ້ມໆ ໂຊນໜ້າ ໂຊນຂ້າງ ທຸກໂຊນ.